ສະບາຍດີ ສະບາຍດີທຸກຄົນ ສະບາຍດີຕອນສວຍເດີ. ມາກິນອາຫານທ່ຽງ ກິນຄືເກົ່າເໝືອນເດີມ ກະມີໄຂ່ ມີຜັກ ຊຸບຜັກ ແລ້ວກະມີຕົ້ມຊີ້ນໝູ ອົກໄກ່ ບໍ່ມີເຂົ້າຄືເກົ່າເນາະ. ມື້ນີ້ເປັນມື້ທີ 10 ເປັນມື້ທີ 10 ແລ້ວ ທີ່ວ່າຍັງບໍ່ໄດ້ກິນພວກແປ້ງ ພວກເຂົ້າຊີ້ນະເນາະ. ຍັງກິນເປັນຜັກ ເປັນໝາກໄມ້ ກິນໜຶ້ງຜັກ ຕົ້ມຜັກຊີ້ນະ ຊຸບຜັກຊີ້ນະ ບໍ່ໃຫ້ມັນມີເຂົ້າ ກິນໄຂ່ ແລ້ວກະກິນໂປຣຕີນອີ່ຫຍັງເປັນຫຼັກຊີ້ນະ. ອອກກຳລັງກາຍຫຍັງໜັກໜ່ວງເນາະເດ້. ອັນນີ້ກະແມ່ນນ້ຳເຕົ້າຫູ້ ຖົ່ວເຫຼືອງ ປະສົມງາດຳ ແຕ່ວ່າບໍ່ໄດ້ໃສ່ຫຍັງທັງນັ້ນເນາະ ໃສ່ແຕ່ອັນງາດຳປະສົມຖົ່ວ ແລ້ວກະປັ່ນ ປັ່ນຮ້ອນໆເລີຍ. ມາກິນນຳກັນເດີທຸກຄົນເດີ. ຊຸບຜັກແວ່ນ ໃສ່ອັນຜັກບົ້ງແດງ ຊຸບແບບທຳມະດາ ທຳມະດາແຫຼະ ບໍ່ໄດ້ໃສ່ງາ ບໍ່ໄດ້ໃສ່ຫຍັງ. ລົງທຸກຄົນ ເຮັດຫຍັງລົງ. ແຕ່ວ່າຂ້ອຍເຮັດໃຫ້ມັນໄດ້ເດືອນໜຶ່ງ ແລ້ວຂ້ອຍຊິໄດ້ໄປກວດຄືນເນາະ ເພາະວ່າອັນຂ້ອຍໄປກວດໄປເຊັກຫັ້ນ ມີນ້ຳຕານຂ້ອຍກະສູງ ໄຂມັນໃນເສັ້ນເລືອດຂ້ອຍກະສູງເນາະ ແລ້ວໝໍເພິ່ນໃຫ້ຂ້ອຍລົດນ້ຳໜັກລົງຕັ້ງ 15 ກິໂລ. ແລ້ວຂ້ອຍຊິເຮັດໄດ້ບໍ່ ກໍລອງເບິ່ງນຳກັນ ເພາະວ່າຊ່ວງນີ້ຂ້ອຍກະເຮັດບຸກໜັກເນາະ. ເປັນກຳລັງໃຈໃຫ້ແດ່ເດີທຸກຄົນເດີ. ພວກແປ້ງ ພວກຫຍັງ ພວກເຂົ້າ ທີ່ຈິງກໍກິນໄດ້ ຖ້າເພິ່ນບອກກໍວ່າ ຄັນອົດບໍ່ໄດ້ກໍກິນໄດ້ ແຕ່ຫາກກິນນ້ອຍເນາະ ແຕ່ວ່າເຮົາອົດໄດ້ຢູ່ ກໍເລີຍບໍ່ກິນເລີຍ ກິນເປັນພວກພືດແທນ ກິນຖົ່ວບໍ ຫຼືວ່າໜຶ້ງໝາກອຶບໍ ຫຼືວ່າໜຶ້ງມັນໜຶ້ງຫຍັງໄປເນາະ ກໍສະຫຼອກສະຫຼີໄປ ກິນອັນລະເລັກລະນ້ອຍ ກິນຫຼາຍກໍບໍ່ໄດ້ເດ້. ເລືອກກິນແນວທີ່ເຮົາມັກແຫຼະ ແລ້ວກະໃຫ້ມັນເໝາະສົມ. ແລ້ວຄັນເຮົາໄປລວກກິນເສີຍໆ ມັນກະຈືດເກີນໄປຫັ້ນນະ ເຮັດຊຸບ ຊຸບກໍບໍ່ມີຫຍັງ ກະທຽມ ຂ່າ ໝາກເຜັດ. ແຕ່ຂະໜາດເຮົາເຮັດ 10 ມື້ນີ້ ມັນຍັງເບົາຕົນເບົາໂຕລະ. ຖ້າເຮັດເລື້ອຍໄປ ມັນກໍຊິລົງໄປເລື້ອຍເນາະ. ຜູ້ໃດຊິເປັນຄືຂ້ອຍກໍສູ້ໆເດີ ໃຫ້ອອກກຳລັງກາຍສະໝ່ຳສະເໝີ. ເຮົາຈະບໍ່ໄດ້ເພິ່ງຢາເລີຍ ແລ້ວກໍຢູ່ສະບາຍໂຕອີກ. ຊີ້ນໝູ ຊີ້ນສົດໆເລີຍ ບໍ່ເອົາຫຍັງນະ. ເຈີກັນຄລິບໜ້າເດີທຸກຄົນ.